ໜ້າທີ່ທີ່ຄວນປະຕິບັດຕໍ່ທິດເບື້ອງຂວາ. ຄະບໍດີບຸດ ທິດເບື້ອງຂວາຄືອາຈານ ອັນສິດຄວນປະຕິບັດຕໍ່ໂດຍຖານະຫ້າປະການຄື ໜຶ່ງ ດ້ວຍການລຸກຢືນ ລຸກຂຶ້ນຢືນຮັບ, ສອງ ດ້ວຍການເຂົ້າໄປຄອຍຮັບໃຊ້, ສາມ ດ້ວຍການເຊື່ອຟັງຢ່າງຍິ່ງ, ສີ່ ດ້ວຍການອຸປະຖາກກິດຈະການຕ່າງໆ, ຫ້າ ດ້ວຍການສຶກສາສິລະປະວິທະຍາໂດຍເຄົາລົບ. ຄະບໍດີບຸດ ທິດເບື້ອງຂວາຄືອາຈານ ອັນສິດປະຕິບັດຕໍ່ໂດຍຖານະຫ້າປະການເຫຼົ່ານີ້ແລ້ວ ຍ່ອມອະນຸເຄາະສິດໂດຍຖານະຫ້າປະການຄື ໜຶ່ງ ແນະນຳໃນທາງທີ່ດີ, ສອງ ໃຫ້ສຶກສາດີ, ສາມ ບອກສິລະປະວິທະຍາໂດຍບໍ່ປິດບັງ, ສີ່ ເຮັດໃຫ້ເປັນທີ່ຮູ້ຈັກໃນມິດສະຫາຍ, ຫ້າ ກະທຳການຄຸ້ມຄອງໃນທິດຕ່າງໆ. ເມື່ອເປັນດັ່ງນີ້ ທິດເບື້ອງຂວານັ້ນເປັນອັນວ່າກຸນລະບຸດນັ້ນປິດກັ້ນແລ້ວ ເປັນທິດກະເສມ ບໍ່ມີໄພເກີດຂຶ້ນ.